ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ກໍຊິມາໃສ່ໄຂ່ເປັດເນາະ 11 ແຕະດ້ວຍກັນມື້ນີ້ເນາະ. ມາໃສ່ຕູ້ຟັກໄຂ່ລຸ້ນ 2112 ໜ່ວຍເດີ ໂຕນີ້ເຈົ້າເນາະ. ຖືວ່າໃສ່ຫຼາຍລະ ໃກ້ຊິເຕັມແລ້ວເຈົ້າ ໂຕນີ້ເນາະ. ສຳລັບໄຂ່ເປັດກໍຊິໄດ້ໜ້ອຍລົງເດີເຈົ້າເດີ. ໄຂ່ໄກ່ແມ່ນ 2112 ໜ່ວຍ ແຕ່ຖ້າໄຂ່ເປັດພູມັນໃຫຍ່ເດີເພື່ອນໆເດີ ກໍເຂົ້າໃຈໂຕນີ້ຕື່ມ. ໄຂ່ຫ່ານກໍຈະໃຫຍ່ຂຶ້ນ ໄຂ່ນົກກະທາກໍນ້ອຍ ໄຂ່ໄກ່ກໍ 88 ໜ່ວຍ ໄຂ່ເປັດກໍ 63 ໜ່ວຍຕໍ່ຖາດເຈົ້າເນາະ. ດຽວຊິເອົາເຂົ້າໃຫ້ເບິ່ງ ວິທີໃສ່ກໍເອົາທັງແຫຼມລົງເຈົ້າ ຢາຍໄປເລີຍເຈົ້າ ຢາຍດອກເນາະ. ນີ້ລະ ຢາກຢາຍຈາກຂ້າງນອກເຂົ້າໃນ ຢາກຢາຍຈາກທາງໃນເຂົ້ານອກໄດ້ໝົດເດີ. ເອົາທັງແຫຼມລົງເຈົ້າ ຢາຍທັງແຫຼມລົງ. ຜູ້ໃດຢາກໄດ້ເປັດເທບງາມໆເດີເຈົ້າເດີ ຕິດຕໍ່ມາຫາອາລີຟາມເດີ. ເປັດເທບງາມໆ ເປັດເທບແຂງແຮງເຈົ້າ. ອັນນີ້ບໍ່ແມ່ນເປັດຫວຽດເດີ ບໍ່ແມ່ນເປັດອັນນັ້ນ ເປັດເຮົາຟັກເອງຢູ່ກັບຟາມແທ້ໆເຈົ້າ.